ເອົາໄວ້ເດ້ ເອົາ. ໂອ້ ໄດ້ຖັງນ້ຳກ້ອນໃຫຍ່ຄັກແທ້ນະ. ຂອງໃຜອັນນະລຸງອາດ? ຂອງອັນຜູ້ນັ້ນລະ ຂອງຍາຍເພິ່ນບໍ່? ເອີ ອ່ະ ມາປັນກັນກິນ ສົ່ງ. ເອົາ ຂອບໃຈ. ຂອບໃຈຫຼາຍ ໆ. ຖັງນ້ຳກ້ອນມີນ້ຳກ້ອນຢູ່ບໍ່? ວັດ. ເອີ ເຮົາກໍຫາກໍຂຶ້ນມາຄືກັນນີ້ ເລີຍເຮັດງາມໜ້ອຍໜຶ່ງ. ເບິ່ງ ຖ່າຍຮູບໃຫ້ບາດໜຶ່ງນີ້. ເອົາ ຍິ້ມງາມໆ ຍິ້ມງາມໆ. ໂອ້ ແມ່ນຍິງລາວເລີຍເດ້ນີ້ເນາະ. ຕັດທາງລຸ່ມ. ຮຽບຮ້ອຍເນາະ. ແລ້ວແຕ່ວານນີ້ບໍ່ອ້າຍ ເທຄານນີ້? ແມ່ນ. ເອີ ໜ້າ 10 ອັນນີ້ມັນ 12. ກໍນັ້ນໄດ້ຢູ່ວ່າມັນຊິສູງ ມັນກໍກາຍເນາະ. ມາທາງນັ້ນພັດໄດ້ໜ້າ 10 ເດ້ ມັນບໍ່ມີກົບ ກົບ ມີກົບ ບໍ່ເລີກແຜ່ນອື່ນເດ້ ມັນກໍມີເສັ້ນອື່ນ ມັນໄດ້ 10 ຕົວນີ້. ທັງນ້ອຍທັງໃຫຍ່ເນາະ. ຫາເບິ່ງໄປນຳກັນ ເປັນຈັ່ງໃດພີ່ນ້ອງເນາະ. ແລ້ວຄືບໍ່ແລ້ວເພື່ອນລຸງອາດນີ້ ຫຼາຍຢ່າງຢູ່ພີ່ນ້ອງເອີຍ. ຂາດຫຼາຍຢ່າງຢູ່ພີ່ນ້ອງເອີຍ. ຍັງຂາດຫຍັງແດ່ຊະຕອນນີ້? ປູນກໍຂາດ ປູນກໍບໍ່ພໍ ຊາຍຫີນກໍບໍ່ພໍ. ປູນເນາະ ປູນກັບຊາຍ ແຮ່ນີ້ ແຮ່ພ້ອມແຫຼະ ແຮ່ພ້ອມ ເທເດ້ເນາະ. ໂດຍ ເທພື້ນເທຫຍັງບັດພີ່ນ້ອງເອີຍ. ປູນຫີນດິນຊາຍ ຂາດຫຼາຍຢ່າງ ຢ່າງເລັກໆນ້ອຍໆ. ອີກໝື່ນສອງໝື່ນຈັກແລ້ວຫຼືບໍ່? ສອບນີ້ກໍອີກໂຕນໜຶ່ງພຸ້ນບໍ່? ຄັນຊິບໍ່ກົວເນາະ. ໂຕນປູນຂຽວອີກໂຕນໜຶ່ງ ປູນແດງໂຕນໜຶ່ງພຸ້ນບໍ່ຈັກ. ຕອນນີ້ກໍຍັງຂາດຫຼາຍຢ່າງພີ່ນ້ອງເອີຍເນາະ. ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍພີ່ນ້ອງເພິ່ນ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລ້ວກະ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເດີພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເອີຍ. ໂດຍ ມາພົບມາພໍ້ກັນໃນມື້ນີ້ພີ່ນ້ອງເນາະ. ນ້ອງພັດໄຊກໍໄດ້ເດີນທາງເຂົ້າມາທາງບ້ານທາງເຮືອນຂອງອ້າຍອາດຄືເກົ່າພີ່ນ້ອງເນາະ. ບ້ານອ້າຍອາດ ເຮືອນລຸງອາດຫັ້ນແຫຼະພີ່ນ້ອງເອີຍ. ມື້ນີ້ກໍເຂົ້າມາສວຍແດ່ພີ່ນ້ອງເນາະ ເກືອບທ່ຽງແລ້ວມື້ນີ້ກໍໄດ້ພີ່ນ້ອງເອີຍເນາະ. ພໍດີວ່າມື້ນີ້ກໍເປັນວັນສິນແດ່ພີ່ນ້ອງເນາະ ສິນດັບ ສິນໃຫຍ່ ສິນເພັງເພິ່ນວ່າພີ່ນ້ອງເນາະ. ພໍດີວ່າລົງໄປໃສ່ບາດພີ່ນ້ອງເອີຍ ເຊົ້ານີ້ເນາະ ລົງໄປຕັກບາດຢາດນ້ຳແລ້ວກໍຈັ່ງໄດ້ເດີນທາງເຂົ້າມາພີ່ນ້ອງເນາະ. ໄປກິນເຂົ້າກິນນ້ຳຢູ່ຮ້ານຮຽບຮ້ອຍພີ່ນ້ອງເນາະ ຈັ່ງໄດ້ເຂົ້າມາພີ້ມື້ນີ້ພີ່ນ້ອງເອີຍ. ເຂົ້າມາກໍສວຍແດ່ພີ່ນ້ອງເນາະ. ມາວັນນີ້ກໍ ອ້າໂທ້ ຊ່າງເພິ່ນກໍເລີ່ມຕອກຕຸ້ມໆຕ່ຳໆແລ້ວພີ່ນ້ອງເນາະ. ບໍ່ໄດ້ມາເຄິ່ງມື້ວານນີ້ເນາະ ມາແຕ່ພະລານ ລົງມາແຕ່ພະລານກໍເວັນຢູ່ວານນີ້ພີ່ນ້ອງເນາະ ບ່າຍ 3 ນີ້ແຫຼະພີ່ນ້ອງ ຊ່ວງ 3 ໂມງແລງ. ມາຮອດກໍພໍດີຝົນຕົກພີ່ນ້ອງເນາະ ພໍດີອັນນ້ອງພັດໄຊກໍຢູ່ເຮືອນຫັ້ນແຫຼະເນາະ ວ່າຊິເຂົ້າມາຫາທາງອາດຈະບໍ່ເຂົ້າມາ ເພາະວ່າທາງແມ່ເພິ່ນອະນາໄມທຳຄວາມສະອາດເຮືອນຫັ້ນແຫຼະພີ່ນ້ອງເອີຍ. ເພາະເຮືອນນ້ອງພັດໄຊກໍຕີເພດານ ຄືວ່າຫຍັງເພິ່ນເອີ້ນ ເພດານພີ່ນ້ອງເນາະ ຈັກເພິ່ນເອີ້ນແນວໃດພີ່ນ້ອງເນາະ ພາສາໄທ. ແລ້ວແລ້ວພີ່ນ້ອງເນາະ ດຽວຄັນມີໂອກາດນ້ອງພັດໄຊຊິຖ່າຍໃຫ້ພີ່ນ້ອງ FC ເບິ່ງວ່າງາມຄືບໍ່ງາມພີ່ນ້ອງເນາະ. ໄປພີ່ນ້ອງເອີຍ ບັດນີ້ດຽວຊິພາພີ່ນ້ອງໄປເບິ່ງ ອັບເດດເບິ່ງທາງເຮືອນທາງຊານຂອງລຸງອາດເພິ່ນກ່ອນພີ່ນ້ອງເນາະ ເປັນຈັ່ງໃດພີ່ນ້ອງເນາະ. ໄປ ກ່ອນເຂົ້າໄປຮັບຊົມກະຢ່າລືມເດີພີ່ນ້ອງເດີ ຝາກພໍ່ແມ່ພີ່ນ້ອງ FC ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈນ້ອງພັດໄຊແດ່ເດີພີ່ນ້ອງເດີເນາະ. ມາ ກັບຫຼັງມາບັດນີ້ກັບ ໂອ້ ພີ່ນ້ອງເອີຍ ໂທ້ ກິນນີ້ບົດຢູ່ ມາບັດນີ້ແດດປ່ຽງໆແລ້ວພີ່ນ້ອງເນາະ. ມື້ນີ້ກໍຊື້ນ້ຳສົ້ມພີ່ນ້ອງເນາະ ບໍ່ໄດ້ຊື້ດອກນ້ຳສົ້ມນີ້ ນ້ຳສົ້ມນີ້ເອົາມາແຕ່ຮ້ານ ໄປຮ້ານແລ້ວເອົາມາແມ່ຂາຍ ຊື້ແຕ່ນ້ຳກ້ອນພີ່ນ້ອງເນາະ. ໄປພີ່ນ້ອງເນາະ. ເອົາໄປຝາກ ໄປໃຫ້ສູ່ຊ່າງ ໄປທາງອາດ ແລະ ກິນນຳກັນພີ່ນ້ອງເນາະ. ເອົາ ໂອ້ໂຕ ໂຕ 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 ມາບັດນີ້ ຊ່າງເພິ່ນເລີ່ມຂຶ້ນໂຄງຫຼັງຄາແລ້ວພີ່ນ້ອງເນາະ. ເອົາ ເອົາ ມາພີ່ນ້ອງເນາະ. ໂທ້ ທາງນີ້ກຳລັງກິນເຂົ້າບໍ່? ກິນເຂົ້າດັງ. ແປັບໜຶ່ງເດີ ເອົາ ໃຫ້ມັນກິນເຂົ້າກ່ອນພີ່ນ້ອງເນາະ. ໂດຍ ສະບາຍດີ ສະບາຍດີ. ນີ້ທາງຊ່າງ ສະບາຍດີເດີຊ່າງເດີ. ສະບາຍດີ. ເອົາໄວ້ເດ້ ເອົາ. ໂອ້ ໄດ້ຖັງນ້ຳກ້ອນໃຫຍ່ຄັກແທ້ນະ. ຂອງໃຜອັນນະລຸງອາດ? ຂອງອັນຜູ້ນັ້ນລະ. ຂອງຍາຍເພິ່ນບໍ່? ເອີ ປັນກັນກິນ ສົ່ງ. ເອົາ ຂອບໃຈ. ຂອບໃຈຫຼາຍ ໆ. ແທງນ້ຳກ້ອນ ມີນ້ຳກ້ອນຢູ່ບໍ່? ດຽວນີ້ຊິເອົາໄປພຸ້ນ. ເອີ ອັນຖັງນະແມ່ຊື້ ອັນເອົາມາວ່າຫັ້ນ. ເອີ ຊື້ໃໝ່ບໍ່ຖັງນີ້? ນ້ຳເບົາ ນ້ຳເບົາເຈົ້າ. ພີ່ນ້ອງ ເອີ ຫຍັງທາງນີ້ ຄືແຕ່ງໂຕງາມແທ້ອັນນີ້? ມາແຕ່ວັດ. ເອີ ລົງໃສ່ບາດຄືກັນບໍ່ເຈົ້າກະ? ໂດຍ. ສະບາຍດີໃໝ່ເດີ ສະບາຍດີອີກຄົນໜຶ່ງ. ເອີ ສະບາຍດີ ສະບາຍດີ ຕາມຫຼັງຄືແມ່ເວົ້າ ສະບາຍດີ. ສະບາຍດີ FC ໂດຍ ພີ່ນ້ອງເນາະ. ສະບາຍດີ FC ທັງຫຼາຍ ຢູ່ດີມີແຮງເດີ. ໂດຍ ມາກໍມາແຕ່ວັດ. ເອີ ເຮົາກໍຫາກໍຂຶ້ນມາຄືກັນນີ້ ເລີຍເຮັດງາມໜ້ອຍໜຶ່ງ. ເບິ່ງ ຖ່າຍຮູບໃຫ້ບາດໜຶ່ງນີ້ ເອົາ ຍິ້ມງາມໆ ຍິ້ມງາມໆ. ໂອ້ ແມ່ນຍິງລາວເລີຍເດ້ນີ້ເນາະ ແມ່ນຍິງລາວຍຸກ 90. ຍິງລາວຍຸກ 90 ຫາກໍມາຍຸກມື້ນີ້. ລົງໃສ່ບາດຕິ. ເບິ່ງໆ ພີ່ນ້ອງ ທາງລຸງອາດເພິ່ນໄດ້ຫຍັງເດ້ກິນ? ຈ້າ ກິນກັບມັນຄົນດັງບໍ່? ກິນກັບຫຼານນ້ອຍ. ສະບາຍດີເດີ. ຫຼານບໍ່ມາ ຄືຊິບໍ່ກິນເຂົ້າ ຜູ້ຊົມ. ຍ່າງກະທຶກຢູ່. ປິດກັນເດີນາງ ປິດກ່ອນລະ ປິດໂທລະສັບກ່ອນ. ເອີ ຈັ່ງວ່າຈັ່ງດີ. ກິນເຂົ້າກັບຄົນດັງ. ກິນເຂົ້າກັບຄົນດັງ. ມີເຕີຍ ອາດສະຫຍາມມາກິນເຂົ້ານຳມື້ນີ້. ເອີ ເຕີຍ ອາດສະຫຍາມບໍ່ນີ້ຮະ? ໂອ້ ແທ້ແລ້ວ ຂອງແທ້ ຂອງຈິງເລີຍ. ຂອງແທ້ເລີຍຕິ? ຂອງແທ້ເລີຍ. ເຕີຍບໍ່ມີອັນກິ່ນບໍ່ເພິ່ນເອີ້ນ? ເອີ ເຕີຍຊື່. ບໍ່ ເຕີຍຫອມໃດ. ເອີ ໃຜເວົ້າເຕີຍບໍ່ມີກິ່ນນະ? ພໍ່ລາວບໍ່ເວົ້າ. ແມ່ນຕົວະ ແຕ່ວ່ານັ້ນ ແຕ່ວ່າແມ່ຄຳນີ້ເອີ້ນສາວເຕີຍຫອມ. ເຕີຍຫອມຕິ. ເອົາຄົນດັງກ່ອນ. ໄດ້ຫຍັງ ພາກັນກິນຫຍັງອັນນີ້? ອ່ອມໄກ່. ຄົນດັງ FC ແຫຼະ. ເອີ ອ່ອມໄກ່. ໂອ້ ຊື້ບໍ່? ຄືວ່າເຮັດເອງ? ມາครับ ຊື້ມາແຕ່ວັດ. ຊື້ມາແຕ່ວັດ. ຊື້ມາໃສ່ພາເຂົ້າຫັ້ນເດ້ ແລ້ວມັນກໍໃສ່ພາເຂົ້າ ແລ້ວມັນກໍເຫຼືອຖ້ວຍ. ໂອ້ ລົງໄປເຮັດພາເຂົ້າບໍ່ມື້ນີ້ຮະ? ອັນນັ້ນ ອັນ ກໍໄດ້ລົງໄປໃສ່ບາດ ໃສ່ບາດແດ່. ເອົາ ພີ່ນ້ອງເນາະ ໃຫ້ທາງຜູ້ງານເພິ່ນກິນເຂົ້າກ່ອນ. ຈັກໜ້ອຍລາວຊິບໍ່ກ້າ ກິນເຂົ້ານຳກັນເດີ FC ເອີຍ. ຈັກໜ້ອຍລາວຊິບໍ່ກ້າກິນຄຳໃຫຍ່ ໜ້ອຍອັນ ນ້ອງເຕີຍຫອມລາວອັນອີ່ມເດ້ຈັກໜ້ອຍເນາະ. ເອີ ເບິ່ງພີ່ນ້ອງ ພາເບິ່ງທາງຊ່າງກ່ອນຈັກໜ້ອຍເນາະ. ໂອ້ ຊ່າງເພິ່ນເທຄານລຸ່ມແລ້ວຮຽບຮ້ອຍເນາະ. ໂທ້ ຂຶ້ນໂຄງແລ້ວມື້ນີ້ພີ່ນ້ອງເອີຍ. ກຳລັງເລີ່ມຂຶ້ນໂຄງພີ່ນ້ອງເນາະ. ເບິ່ງຄານກໍ ປາໂທ້ ງາມຄັກອີ່ຫຼີ ເທ ໂອ້ ກ້ຽງປະຫຼອຍ ສຳຮອດຜູ້ສາວສ່ຳນ້ອຍອັນນີ້. ເອີ ກ້ຽງຄັກອີ່ຫຼີ. ໂດຍ ແຄ່ຕັດທາງລຸ່ມ. ຮຽບຮ້ອຍເນາະ ແລ້ວແຕ່ວານນີ້ບໍ່ອ້າຍ ເທຄານນີ້? ແມ່ນ. ເອີ ເລີກຕອນແລງເລີຍ. ມີຮອຍມາມາຍໃສ່ນ້ຳອັນນີ້ເນາະ. ເອີ ມີຮອຍມາມາຍໃສ່ນ້ຳ ມາລາວຫຼາຍພີ່ນ້ອງເອີຍ. ຄືວ່າເທຄານລຸ່ມນີ້ແລ້ວຮຽບຮ້ອຍພີ່ນ້ອງເນາະ ສຳເລັດແລ້ວນີ້. ເອົາຕົວ 4 ແມັດ ເອົາຕົວ 4 ແມັດ. ກຳລັງເລີ່ມຂຶ້ນໂຄງພີ່ນ້ອງເນາະ. ະນີ້ເລີຍຊະ ປະນີ້ເລີຍ. ໄປນຳເບິ່ງ. ມີແຕ່ເອົາຫ່ວງພຽງ ແລ້ວກໍແທກເອົາຫ່ວງພຽງ 3 ແມັດໄປ. ໄປລະເບີ. ໃຄຢູ່ບົດຢູ່ພີ່ນ້ອງເນາະ ແຖວບົດແຖວແດດນີ້ແຫຼະ ມື້ນີ້ເບິ່ງຊົງ ເຈົ້າຝົນຊິຕົກ. ອັນດຽວ. ກົງເຄິ່ງໜຶ່ງ ກົງເຄິ່ງໜຶ່ງ. ຂຶ້ນໄຟເອື້ອຍມັນ. ຕົວນີ້ມັນຄືໜ້າໃຫຍ່ກວ່າຕົວນີ້ບໍ່ ຫຼືມັນສັ້ນຊື່? ຮະ? ເບິ່ງຄືມັນສັ້ນຊື່ບໍ່? ສ່ຳກັນຕິ. ແຕ່ວ່າມັນໜ້າມັນໃຫຍ່ກວ່າບໍ່? ແລ້ວເບິ່ງຄື ຫຼືວ່າມັນສັ້ນແລ້ວມັນນັ້ນນະ ຢ້ານມັນ 81. ໜ້າ 10 ກໍແມ່ນແລ້ວ ຕົວນີ້ມັນຕ້ອງໃຫຍ່ກວ່າໜ້ອຍໜຶ່ງ. ເອົາມັນນີ້ກໍ ໜ້າ 10 ອັນນີ້ມັນ 12. ກໍນັ້ນແຫຼະ ຢູ່ວ່າມັນຄືສູງ. ມັນກໍກາຍເນາະ ມາທາງນັ້ນພັດໄດ້ໜ້າ 10 ເດ້ ມັນບໍ່ມີກົບ ກົບ ມີກົບ. ບໍ່ເລີກແຜ່ນອື່ນເດ້ ມັນກໍມີຢ່າງເຊັ່ນອື່ນ. ມັນໄດ້ 10 ຕົວນີ້. ທັງນ້ອຍທັງໃຫຍ່ເນາະ. ບໍ່ ເບິ່ງຫຼາຍໂຕເອົານີ້. ເບິ່ງອີກກ່ອນເດີ ຍັງດຶງມາ ດຶງມາ ບໍ່ແທກຢູ່ ແທກເບິ່ງຢູ່. ເລືອກໄມ້ ໜ້າມັນສ່ຳກັນພີ່ນ້ອງເອີຍ ທາງນີ້ 12 ທາງໜ້າ 10. ຄັນມີກົບໃຄແນ່ ພໍໄດ້ເລົາເອົາເນາະ ມີກົບເພິ່ນບໍ່ມີໄຟ ມີຢູ່ກົບຫັ້ນເນາະ ບໍ່ມີໄຟ. 3 ແມັດເທົ່າໃດກໍເຮີ້ຍ? 3 ແມັດ 80. ມາເດືອດ ເດືອຍ. ດຶງເລີຍ. ສາກມາ. ສາກມາ ແລ້ວສາກຕຳແຈ່ວມາໃຫ້ພໍແຮງເນາະ ຈະເວົ້າບໍ່ສຸດບໍ່ດອກ. ຄືສ່ວນຫຼາຍໃນຄລິບກໍເຮັດແບບ ຮະ? ເອົາຕົວໜຶ່ງ ເອົາຕົວໜຶ່ງ ໂອ້ຍ ດີດເຊືອກ ດີດເຊືອກ ເອົາມືດີດເອົາເຊືອກ. ມືດີດຊື່ຕິ ກໍບໍ່ໄດ້ຜິດເດ້ເນາະ ເຂົາບອກໃຫ້ດີດເຊືອກ. ນີ້ກໍຄືກັນແຫຼະ ແຕ່ວ່າເພິ່ນເອົາສາກມາວ່າ ແລ້ວເອົາສາກຕຳແຈ່ວມາໃຫ້ກໍບໍ່ຜິດອີກ. ອ້າວ ຄັນແນວເວົ້າສາກບໍ່ເບິດນີ້ກໍຍາກແລ້ວກໍໄປເຮັດ. ເພື່ອມັນສາກໂຕໃສ່ກະດານຕົວໜຶ່ງກໍ ມີຫຼາຍສາກເນາະ. ແມ່ນ ຄັນແນວວ່າງານລວມເປັນ ເອົາສາກເທົ່າໃດແທ້. ຄັນຄົນຢາກສໍ້ແດ່ເນາະ ນີ້ເວົ້າພໍໄດ້ຫົວພີ່ນ້ອງເອີຍ. ໄດ້ໃຊ້ເວລາເນາະ ໃນການຕັດ. ແລ້ວລະບໍ່ໄຖນານະ? ຫື? ແລ້ວລະ. ໃຜ? ນີ້ນະ. ແລ້ວ. ຊ້ຳວານ ຫື? ໄປຊ້ຳວານນີ້ສອງໄຮ່. ຮ້ອຍ. ໄດ້ບໍ່? ຫຍັງເນາະ? ແມ່ນຊິຍົງໄດ້. ງົວກໍເອົາ ບໍ່ໄດ້ແມ່ນສ່ຽວສຸດໄດ້ແລ້ວ. ເດັກນ້ອຍງົວໃສ່ກູຜິດແລ້ວຫຼາຍກວ່າ. ນີ້ນະ ຮ້ອງ ຂ້ອຍຮ້ອງແຕ່ຂ້ອຍ ຮ້ອງທີ່ລາວເຮັດໄປ ຂ້ອຍບໍ່ໄດ້ເຫັນລາວມາ. ນີ້ເອົາໄມ້ຢູ່ເຄິ່ງກາງເລີຍເນາະ. ກໍເອົາມາທາງກູພີ້ຕິ. ເອີຍ ນະ ບໍ່ພໍດີ. ຄາດຕະປູບໍ່ເຮີ້ຍ? ເອີຍ ຍົກຂຶ້ນເຂົ້າພ້ອມກັນແມ. ເອີ ອອກລົງບາດນີ້ ລົງ ກົດດີເດີ ເຫັນບໍ່? ເຫັນບໍ່ນະ? ເພາະເຮົາໄດ້ໃສ່ໄມ້ ເຫັນເນາະ ແຮ່ຊາຍ ແຮ່ຊາຍກໍຍັງເຫຼືອຢູ່ເນາະ ເນາະ. ກໍຈັກຊິໄດ້ ຄືຊາຍນີ້ກໍຈັກຊິກໍ່ໄດ້ສ່ຳໃດພີ່ນ້ອງເອີຍເນາະ. ຈັກຊິພໍບໍ່ພໍ ແຕ່ວ່າເລື່ອງບໍ່ພໍນີ້ບໍ່ພໍຢູ່ແລ້ວເນາະ ຈັກຊິໄດ້ສ່ຳໃດນະ. ຖ້າເບິ່ງພີ່ນ້ອງເອີຍ ມີແຕ່ວ່າເບິດແລ້ວກໍບອກທາງອ້າຍໆເພິ່ນ ທາງອ້າຍເພິ່ນສັ່ງມາພີ່ນ້ອງເນາະ ທາງເຂົາອ້າຍຕຽງຫັ້ນແຫຼະພີ່ນ້ອງເອີຍ. ອອກບໍ່? ໂອ້ ແໜ້ນແທ້ ຂອງເຂົາລົງ ອອກແຕ່ກ່ອນເອງ ພຸ້ນກ້ອນທາງຫຼັງຫະ. ເອີ ເຈົ້າຂຶ້ນກ່ອນ. ຫັກເຫຼັກເຂົ້າໃນບໍ່? ມັນອອກນອກກ່ອນ. ນ້ຳກໍຍັງເຕັມຄືເກົ່າພີ່ນ້ອງເນາະ ບໍ່ ດິນກໍລະສ່ວນຂຶ້ນມາໃສ່ອີກ. ກຳລັງເລີ່ມຂຶ້ນໂຄງພີ່ນ້ອງເນາະ ຖ້າເບິ່ງມື້ນີ້ຊິແລ້ວບໍ່ ຫຼືວ່າແລ້ວ ຈັກມື້ຂຶ້ນໂຄງ ກະເບື້ອງເນາະ. ອີ່ມຢູ່ໂຮງງານ. ໂດຍ ອີ່ມຮຽບຮ້ອຍນີ້ເນາະ. ບໍ່ໄດ້ແນວມັນ ບໍ່ ເບິດງົບແລ້ວ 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 ບໍ່ໄດ້ຂຶ້ນ. ຄືໄດ້ວ່າມື້ນີ້ໜ້າຄືອອກເລີຍ. ຮະ? ຄືວ່າແນວນັ້ນລະ ເຫຼືອງແບບໃດ? ຫຼືວ່າເປັນນ້ຳຕາ? ຈັກແລ້ວ ລຸງອາດວ່າໜ້າຂ້ອຍເຫຼືອງແບບໃດ? ຄືດຳບໍ່? ເຫຼືອງ. ຈັກແລ້ວ ກໍບໍ່ໄດ້ເປັນຫຍັງຕິ? ບໍ່ ບໍ່ໄດ້ເປັນຫຍັງ ປົກກະຕິ. ຢ້ານຂ້ອຍເປັນແນວອື່ນບໍ່? ຢ້ານເປັນຫຍັງບໍ່? ຢ້ານວ່າວິນຫູວິນຫາງ. ບໍ່ ປົກກະຕິ ເປັນຢ່າງດຽວ ເງິນເບິດ ບໍ່ມີເງິນໃຊ້. ໂລກສັບຈາງເນາະ ໂລກສັບຈາງ ຂາໂຕນີ້ນີ້ຈູບໍ່ໄດ້ພີ່ນ້ອງເນາະ ຂາໂຕນີ້ນີ້ ໂລກສັບຈາງນີ້ມັນຕ້ອງເຮັດງານຫຼາຍໆ. ເຮັດງານຫຼາຍກໍຄືເກົ່າ ເຮັດແຕ່ງານ ເງິນມັນບໍ່ເຂົ້າຄືເກົ່າ. ເນຍ ມັນເຂົ້າ ມັນກໍເຂົ້າ. ວົງກົບກໍໄດ້ໄປແລ້ວເນາະ ປະຕ່າງປະຕູ. ໃຊ່ວ່າເພິ່ນວ່າເບິດງົບລະ. ບໍ່ຕຽງຄົນຊື້. ເພິ່ນເອົາເງິນເພິ່ນເອງ. ຄືວ່າຈັ່ງຊັ້ນແຫຼະ. ອໍ ເພິ່ນຈົກເງິນສ່ວນຕົວເພິ່ນອອກໃຫ້ເລີຍ. ປະຕູປ່ອງຢ້ຽມກໍໄດ້ແລ້ວ ບານກໍໄດ້ແລ້ວເນາະ. ໂດຍ ນີ້ພີ່ນ້ອງ ທາງໃນ ມັນມຸງນີ້ກໍເອົາກະເບື້ອງນີ້ແຫຼະລຸງອາດ ແມ່ນລະວະ? ແມ່ນ. ຈັກຊິພໍບໍ່ພໍພີ່ນ້ອງເອີຍ ກະເບື້ອງກະເນາະ ຊິບໍ່ໄດ້ຊື້ຕື່ມບໍ່? ຄັນເຫຼືອໃຄຢູ່ໄດ້ກະເບື້ອງນີ້ກະເນາະ ຄັນບໍ່ພໍນີ້ຢ້ານຍາກອີກ. ບໍ່ພໍຢູ່ແລ້ວ. ບໍ່ພໍບໍ່ເຈົ້າ? ເພາະວ່າບໍ່ຕຽມ ເພິ່ນວ່າໂຕເກົ່າບໍ່ເອົາ ເອົາແຕ່ໂຕໃໝ່. ອໍ ເອົາແຕ່ໂຕໃໝ່ ເລືອກໄວ້ແລ້ວບໍ່ຊະ? ເລືອກໄວ້ແລ້ວ ໄດ້ 40 ແຜ່ນ. ໂຕໃໝ່ໃຫ້ໄດ້ 40 ແຜ່ນ. 40 ປາຍໜ້ອຍໆນີ້ແຫຼະ. ຊ່າງເພິ່ນເລືອກ. ເອົາໂຕໃໝ່ ເອົາແຕ່ໂຕໃໝ່ ຄັນແນວບໍ່ພໍແລ້ວຊື້ເພີ່ມ. ຈັ່ງວ່າບໍ່ຈັກນຳເພິ່ນ ຖາມເອົາຕຽງເພິ່ນ. ຖ້າເບິ່ງໄປນຳກັນ ເປັນຈັ່ງໃດພີ່ນ້ອງເນາະ ແລ້ວຄືບໍ່ແລ້ວເພື່ອນລຸງອາດນີ້. ຫຼາຍຢ່າງຢູ່ພີ່ນ້ອງເອີຍ. ຂາດຫຼາຍຢ່າງຢູ່ພີ່ນ້ອງເອີຍ. ຍັງຂາດຫຍັງແດ່ຊະຕອນນີ້? ປູນກໍຂາດ ປູນກໍບໍ່ພໍ ຊາຍຫີນກໍບໍ່ພໍ. ປູນເນາະ ປູນກັບຊາຍ ແຮ່ນີ້ ແຮ່ພ້ອມແຫຼະ ແຮ່ພ້ອມ ເທເດ້ເນາະ. ໂດຍ ເທພື້ນເທຫຍັງບັດພີ່ນ້ອງເອີຍ. ປູນຫີນດິນຊາຍ ຂາດຫຼາຍຢ່າງ ຢ່າງເລັກໆນ້ອຍໆ. ອີກ 10,000 20,000 ຈັກແລ້ວຫຼືບໍ່? ສອບນີ້ກໍອີກໂຕນໜຶ່ງພຸ້ນບໍ່? ຄັນຊິບໍ່ກົວເນາະ ໂຕນປູນຂຽວອີກໂຕນໜຶ່ງ ປູນແດງໂຕນໜຶ່ງພຸ້ນບໍ່ຈັກ. ຕອນນີ້ກໍຍັງຂາດຫຼາຍຢ່າງພີ່ນ້ອງເອີຍເນາະ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍພີ່ນ້ອງ ເພິ່ນເຫັນຄລິບນະ ຊິຊ່ອງທາງໃດກໍໄດ້ພີ່ນ້ອງເນາະ. ໂດຍ. ລຸ້ນໄປນຳກັນພີ່ນ້ອງວ່າຊິແລ້ວຄືບໍ່ແລ້ວ. ລຸງອາດຄິດວ່າແລ້ວຢູ່ບໍ່? ເຮັດຈັ່ງວ່າແລ້ວແຕ່ໃຫຍ່ໃຈດີເພິ່ນແຫຼະ ເພິ່ນຊິເຮັດໄດ້ ເຮັດແລ້ວນີ້ມັນໃຫ້ຄົບ ມັນບໍ່ຄົບຢູ່ແລ້ວ ກະເບື້ອງກະຂາດ ປູນກະຂາດ ຊາຍກະຂາດ ຫີນກະຂາດ ມີແຕ່ແນວຂາດເນາະ. ໂດຍ. ເບິ່ງປູນຍັງຈັກສອບ ປູນນີ້ບໍ່ຮອດ 10 ຊ້ຳບໍ່ຈັກນີ້ ປູນແດງຍັງຢູ່ສອບ ສອບເຄິ່ງ. ອັນນັ້ນວ່າກໍ່ນີ້ກະກໍ່ຂຶ້ນໄດ້ບໍ່? ປູນຂຽວນີ້ອີກເຈັດ ຍັງຢູ່ເຈັດສອບ. ຈັກຊິໄດ້ສ່ຳໃດເນາະ ເພາະທາງອ້າຍເພິ່ນກໍພາກັນຂຶ້ນເໜືອຂຶ້ນຫຍັງເບິດແລ້ວລະວະ. ໂດຍ. ຊິໄດ້ຢຸດໄດ້ໂຈະອີກບໍ່ຈັກພີ່ນ້ອງເນາະ ຄັນວ່າປູນຊ່າງເບິດນີ້. ມີແຕ່ວ່າຖ້າຟັງໄປນຳກັນຫັ້ນແຫຼະພີ່ນ້ອງເນາະ ແນວໃດກະລຸ້ນເບິ່ງ ແລ້ວບໍ່ແລ້ວ ພໍບໍ່ພໍ ລະຫວ່າງງົບກັບມັນ ໂຕໃດຊິເບິດກ່ອນກັນເນາະ. ຊ່າງເພິ່ນຫາກໍຂຶ້ນໂຄງມື້ນີ້ເນາະ ຂຶ້ນໂຄງນີ້ກໍຈັກມື້ພີ່ນ້ອງ ຈັ່ງຊິແລ້ວ ສອງສາມມື້ ບໍ່ຈັກ ຄັນຊິບໍ່ກົວບໍ່ ມື້ດຽວນີ້ຄືຊິບໍ່ແລ້ວເນາະ. ບໍ່ແລ້ວກັນນີ້ແຫຼະ ທຳຍາກ ບໍ່ມີຟອກມີໄຟອີກນີ້ແຫຼະພີ່ນ້ອງ. ເບິ່ງທາງຊ່າງເພິ່ນບັດນີ້. ທາງໜ້າກໍຄຶ້ມມາເລີຍ ມືດມາ ມືດມາເລີຍ. ປູຫຍັງ ປູຫຍັງຂຶ້ນແລ້ວ ມາ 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 ປູຫັ້ນ ເອົາ ກົວລາວຂຶ້ນມາທາງນັ້ນ. ເອົາ ສະພີ່ນ້ອງເນາະ ຄລິບນີ້ກະເຂົ້າມາອັບເດດໃຫ້ເບິ່ງທາງເຮືອນທາງຊານຂອງລຸງອາດເພິ່ນນະພີ່ນ້ອງເນາະ. ຫຼືຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດເນາະ ທີ່ເຂົ້າມາແລ້ວ ເຫັນຄລິບນ້ອງບັດໄຊເນາະ ຊ່ວຍ FC ຫຼາຍໆຄົນພີ່ນ້ອງເນາະ ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອ ສົມທົບເນາະ ສົມທົບທຶນພີ່ນ້ອງເນາະ ສ້າງຫ້ອງນ້ຳຫ້ອງຄົວໃຫ້ທາງລຸງອາດເພິ່ນພີ່ນ້ອງເນາະ ຄືເພິ່ນເວົ້າຕອນນີ້ກໍຍັງຂາດຫຼາຍຢ່າງຢູ່ພີ່ນ້ອງເນາະ ວ່າຊິເປັນຫຼັກໆເລີຍນີ້ກໍຄືປູນພີ່ນ້ອງເນາະ ປູນກັບແຮ່ຊາຍນີ້ແຫຼະພີ່ນ້ອງເອີຍ ປູນແຮ່ຊາຍມີແຕ່ຕົວຈຳເປັນພີ່ນ້ອງເອີຍ ຄັນບໍ່ມີປູນກໍໄປຕໍ່ບໍ່ໄດ້ ຄັນບໍ່ມີແຮ່ຊາຍກໍໄປຕໍ່ບໍ່ໄດ້ພີ່ນ້ອງເນາະ ບາດນີ້ຂຶ້ນ ສົມມຸດວ່າຫຼັງຄາ ຫຼັງຄາກັບກະເບື້ອງພີ່ນ້ອງເນາະ ກະເບື້ອງກະມີຢູ່ 40 ປາຍແຜ່ນເພິ່ນເນາະ ເພາະວ່າຕົວເກົ່າເພິ່ນບໍ່ເອົາ ເອົາເລືອກເອົາແຕ່ຕົວໃໝ່ເນາະ ກະຈັກຊິບໍ່ພໍ ເລື່ອງບໍ່ພໍນີ້ບໍ່ພໍຢູ່ແລ້ວ ກະເບື້ອງພີ່ນ້ອງເນາະ ເວົ້າງ່າຍໆ ລວມໆເລີຍກະຂາດຫຼາຍຢ່າງຢູ່ພີ່ນ້ອງເນາະ ຄືຄັນນັບເປັນເງິນກໍຄືຊິຫຼາຍໝື່ນຢູ່ບໍ່ຈັກພີ່ນ້ອງເນາະ ເອົາພີ່ນ້ອງເອີຍ ຖືວ່າຊ່ອຍໆກັນເດີພີ່ນ້ອງເດີເນາະ ຄົນລະເລັກລະນ້ອຍ ຜູ້ລະພັນສອງພັນ ພີ່ນ້ອງກໍວ່າກັນໄປເນາະ ປູນສອບໜຶ່ງສອງສອບກໍຍັງດີພີ່ນ້ອງເອີຍ ໃຫ້ມັນແລ້ວຊະພີ່ນ້ອງເນາະ ເພາະວ່າມັນກະຊິຊ່ອຍທາງໃຫ້ລຸງອາດເພິ່ນໃຫ້ມັນແລ້ວໄວໆຫັ້ນນະພີ່ນ້ອງເນາະ ເອົາພີ່ນ້ອງ ຄລິບນີ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ມີແຕ່ວ່າຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມເນາະ ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເປັນກຳລັງໃຈໃຫ້ນ້ອງບັດໄຊ ແລະກະໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນພີ່ນ້ອງເນາະ ແຊໄປຫຼາຍໆພີ່ນ້ອງເອີຍ ໂດຍພີ່ນ້ອງ ສຸດທ້າຍນີ້ກໍຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ລາໄປກ່ອນແລ້ວພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບຕໍ່ໄປເນາະ ໂດຍ ຂໍກ່າວຄຳວ່າສະບາຍດີ ສະບາຍດີ.